ກາບທັກທາຍສະບາຍດີຕອນເຊົ້າໆເນາະທຸກຄົນ. ມື້ນີ້ສາວພິມວ່າຊິໄປຕະຫຼາດທຸກຄົນ ໄປເບິ່ງນຳກັນເນາະ ວ່າສາວພິມຊິໄດ້ຂາຍເຄື່ອງໝານບໍ່ເນາະມື້ນີ້ເນາະ. ເພາະວ່າບໍ່ໄດ້ໄປກະເຫິງແລ້ວ ຝົນຕົກຫາກ່ອນ ແລ້ວກະເອື້ອຍໄປທຸກຄົນ. ຝົນຕົກຫານີ້ສາວພິມຊິໄປ ໄປເບິ່ງນຳກັນເນາະ ວ່າຊິໝານບໍ່. ພໍຕົວໜຶ່ງເຂົ້າສຸກ ແລ້ວກະເຮົາກະຊິໄດ້ໄປແລ້ວເນາະທຸກຄົນ. ເຄື່ອງຂາຍສາວພິມກະບໍ່ມີພິລຸຫຼາຍທຸກຄົນເອີຍ ມີແນວຂ່າ ມີເຂດພິລຸນຳມັນນັ້ນແຫຼະ. ໄປ ໄປເບິ່ງນຳກັນ ວ່າມັນຈະໄດ້ຂາຍບໍ່ເນາະມື້ນີ້ເນາະ. ໄປເບິ່ງບັນຍາກາດຫຼັງຝົນຕົກ. ໄປທຸກຄົນ ເຄື່ອງສາວພິມກະກຽມຮຽບຮ້ອຍແລ້ວ ກະຊິໄດ້ໄປແລ້ວ ລຸງຕຸງນັງກະຊິເນາະ. ມາຮອດເຮືອນເອື້ອຍກະແວະເອົາເຄື່ອງຝາກກ່ອນ ເພິ່ນຊິຝາກເຄື່ອງໄປຂາຍທຸກຄົນ. ເອື້ອຍກັບອັນນ້ອງຂອງລູກນ້າສາວເນາະ. ຂອງຝາກໄດ້ຈັກຖົງລະໄມ້ນະ? ຝາກເງິນພ້ອມຊື້ແປ້ງນົວ ຢ້ານບໍ່ໄດ້ຂາຍເຄື່ອງ ສົງໄສ. ໂອ້ ບາດນີ້ຄື ຄືຄົນໃນໜ້າຕຸ້ຍເດ້ ກະຕ່າມັນນະ. ເອົາໃສ່ກະຕ່ານີ້ບໍ່ ອັນນີ້ນະ? ເອີ ຈົກອອກ. ເອີ ດອກກະຈຽວພ້ອມ. ຖົງດຽວຫັ້ນແຫຼະ ຖົງເທົ່າໃດກໍຂາຍໂລດ. ໂອເຄ. ລູກໄມ້ນີ້ກໍຄືກັນ ໃຫ້ຖົງ 20 ເທົ່າໃດກໍຂາຍໂລດນະ ເພິ່ນເອົາມາ. ເກັບຖົງ 20 ບໍ່? ສີ່ຖົງລູກໄມ້ນີ້ ໄປເຮັດຖົງ 20 ເທົ່າໃດກໍຂາຍໂລດ ເພິ່ນເອົາມາ. ໂອ້ ເຂົາພາກັນເຮັດຖົງ 20 ບໍ່ ດຽວນີ້ ແຕ່ເຂົາບໍ່ຈັກໄດ້. ໂອ້ຍ ຖົງ 20 ໄດ້ຕິໄປ. ເອີ ສັນໄມ່ຮູ້ ສັນບໍ່ໄດ້ໄປທີ່ຕະຫຼາດໜຶ່ງແລ້ວ. ເຄື່ອງກະແລ້ວແລ້ວ ໄປດີກວ່າບາດນີ້. ຈະແລຈະວ່າບ່ອນນັ່ງວ່າງຢູ່ດອກ ກໍເລີຍໄປສາຍ. ສາວພິມກໍມາຮອດຕະຫຼາດເປັນທີ່ຮຽບຮ້ອຍເນາະທຸກຄົນ ເພາະວ່າມື້ນີ້ໜ້າຈະມີຄົນຫຼາຍເນາະ ຕະຫຼາດໜ້າຊິເຕັມ. ໄປເບິ່ງນຳກັນເລີຍທຸກຄົນເອີຍ. ແບບນີ້ກັນ. ໄປເອົາໜັງມາເສຍວັນນີ້. ຫາສາວກະດອກ. ອຶ່ງສອງຖົງ ຖົງ 20. ຫຶ? ໄປແລ້ວລໍເຈົ້າວ່າ ກົບໄປແລ້ວຕົວໜຶ່ງ. ພີລະວ່າແມ່ຍ້ອຍ ເອີ. ເຮີ້ຍ ໝ່ອງນີ້ນັ່ງນຳໄດ້ບໍ່? ເອີ ຕິ່ງນັ່ງນຳກໍ. ວ່າສາຍມັນຫຼຸດບໍ່? ມັດບໍ່ຄອບ ມັດເອົາບໍ່ຫຸ້ມ ຫູໜຶ່ງຫຼຸດເສີຍ. ຢ້ານວ່າເພິ່ນປຸມັນແລ້ວລະ ຄົນບໍ່ມາຫຼາຍຫັ້ນນະ. ບາງເທື່ອກໍບໍ່ຫຼາຍ ແຕ່ວ່າ ເຈົ້ານະບໍ່? ເອີ. ເຈົ້າມີມີດບໍ່ສາວ? ຢືມເດ້. ມັດລະແກ້ບໍ່ໄດ້ ເສື້ອຜ້ານີ້ກໍດີ. ມັດ ຂອບໃຈ. ຖົງ 20 ເຂດນ້ອຍແມ່ໄຂ່ທັງໝົດໃດ໋. ອຶ່ງກະຖົງ 20 ຫ້າໂຕ ມີສອງຖົງອຶ່ງນະ. ດອກກະຈຽວ ດອກກະຈຽວບໍ່? ຖົງ 15 ນະ ບໍ່ໄດ້ຫຼາຍເດ້ເນາະ. ຫຼາຍກະຕໍ່ມາຊື້ໝານ. ໂອ້ຍ ຂອງເຂົາຝາກ ບໍ່ແມ່ນຂອງເຮົາໃດ໋. ໂດຍ ມັນບໍ່ແມ່ນຂອງເຮົາເຮີ້ຍ. ເຍອະນະ ຫຼາຍ ບາດນີ້ເຂົາເຮັດ 10,000 ບໍ່ໄດ້ຫຼາຍຊ່ຳນີ້ເນາະ. ແບບວ່າ ນາກົບກໍມີ ອຶ່ງກໍມີ ຢູ່ຫັ້ນລະສອງຖົງສາວເອີຍ ຖົງ 20 ຫ້າໂຕ ປົນກັນນະ ແມ່ກະມັນແມ່ນ້ອຍ ພີ້ເລີ ຖົງ 15 ເຂົ້າຝາກນະ ບັກຫຼາຍໆ ໜຶ່ງ ຈັບເບິ່ງແມ່. ໂດຍ ຕົວແມ່ ມັນແມ່ບໍ່ໃຫຍ່ນະ ອຶ່ງກໍອຶ່ງນ້ອຍໃນນີ້ນະ ເຂົາວ່າ. ຄົນງາມເຢຍເຮົາກອງ ເວົ້າເຢາະເພິ່ນ ເຕັມ ພໍໄດ້ແຕ່ບ່ອນຢູ່ໜ້ອຍໜຶ່ງນະ ຢູ່ຄືບ່ອນເພິ່ນຂາຍໜໍ່ໄມ້ເນາະ ດູເບິ່ງເຢີໜໍ່ໄມ້ເພິ່ນນະ ໜໍ່ໄມ້ເພິ່ນປຸ. ຂອບໃຈ. ເອົາຖົງໜຶ່ງບໍ່? ອໍ ນີ້ ແລ້ວຄ່າສາວພິມມັນກໍຂາຍຍາກເນາະ ສາວພິມກໍເລີຍໃບ້ທຸກຄົນເອີຍ ໃບ້ບາງເທື່ອມັນຂາຍງ່າຍແດ່ເນາະ. ເຂດນ້ອຍໃດ ເຂດນ້ອຍໄຂ່. ຂອບໃຈ. ເປັນຂາຍສາວພິມກໍເຄີຍຈະໝົດແລ້ວ. ເຂດນ້ອຍບໍ່? ຄົນຂາຍກໍຍັງຫຼາຍຢູ່ເນາະ ແຕ່ວ່າຄົນຊື້ນີ້ໝົດແລ້ວ. ມີກໍບໍ່ຫຼາຍຄົນຊື້ນະ ຈັກໜ້ອຍກໍເລີກແລ້ວທຸກຄົນເອີຍ. ມາຫວາຍກອງ 5000 ທຸກຄົນເອີຍ ບັກຫຼາຍໆເນາະ ຄັນຜູ້ເລີມາກິນເນາະ ມາຫວາຍບ້ານນອກບ້ານນາເຮົາ. ມາກິນບໍ່ອີ່ຫຼ້າ? ມັນແຊບບໍ່? ເພິ່ນຕໍ່ເຮັດເນາະ ເພິ່ນຂາຍກອງ 10 ບາດນີ້ເຂົາເຈົ້າຕໍ່ສອງກອງ 15. ລູກຄ້າກໍເລີກແກ່ຫຼາຍກະເປົາເພິ່ນວ່າ. ຄົນກໍມື້ຫຼາຍແລ້ວ ຄົນຂາຍກໍດີ ຄົນຊື້ແຮງເດັກ ແຮງບໍ່ຢາກມີເລີຍ. ສາວພິມກໍຈັກໜ້ອຍເພິ່ນຈັ່ງມື້ທຸກຄົນ ຊື້ເຈົ້ານີ້ແລ້ວເພິ່ນກໍໄປຕໍ່ເຈົ້ານັ້ນຕໍ່ທຸກຄົນເອີຍ. ມ່ວນນະກະເຈົ້າມື້ນີ້ນະ. ເຂດເດີ ເຂດນະ ເຂດແມ່ໄຂ່ທັງໝົດ. ຖົງ 10000 ກໍຂາຍ ແຕ່ເກົ່າຂາຍຖົງ 20. ກົບບໍ່? ຖົງ 10 ກົບນະ. ເຂດກໍຖົງ 10 ແລ້ວ ຢືມມື້ລະ ພໍຊື້ເລີຍ ເຂດແມ່ໄຂ່ທັງໝົດ. ຂາຍເລດເລີຍພີ່ນ້ອງເອີຍ. ໂງ່ກໍເຮົາມາຫຼາຍພຸ້ນ. ປິດເຄື່ອງແລ້ວທຸກຄົນ ເມື່ອຈ້າ ເມື່ອ ເມື່ອ. ກົບຍັງເຫຼືອຕົວໜຶ່ງເນາະ ລັກໄປຕົວໜຶ່ງເຊົ້ານີ້ນະ ບໍ່ໄດ້ຂາຍຊ້ຳ. ບໍ່ໝົດບໍ່ ບັກເທີມນະສາວ? ຮະ? ບໍ່ໝົດບໍ່? ບໍ່ໝົດ ບໍ່ຈັກລະເຈົ້າ. ຊື້ເທົ່າລະເບ ບັກຂີດນະ? 10000. ຈັກຊື້ຫຼາຍແທ້ ບໍ່ໄດ້ນັບເລີຍ. ເສຍດາຍເຮົາບໍ່ເຫັນເດ້ເນາະ ເຮົາກໍຄິດຈະໄດ້ຢູ່. ນະ ປູກກັບອັນນີ້. ເຂົາເຈົ້າມາລົດໄຖເນາະ ໃນສາວສະພິມນະ. ຍອຍເລີ່ມມື້ແລ້ວ ເພິ່ນກະໄດ້ບາດນີ້. ມາທຸກຄົນ ມາເພິ່ນນັ່ງລົດເປັນຕາແພງແຮງ. ເພິ່ນອອກນຳຫຼັງເນາະ ແຕ່ເພິ່ນຮອດກ່ອນສາວພິມ. ພີ່ເລີໄວແທ້ ລົດໄຖນະ ອອກນຳຫຼັງມາຮອດກ່ອນ. ໄປໆ ເມືອພ້ອມບໍ່ແມ່ຕາມົນ? ເມືອພ້ອມບໍ່? ຢ່າໄປນຳນະພາບໍ່ ຫຼືທ່ານີ້? ບໍ່ຍອມເມືອນຳອີກເນາະ. ຢ່າ ບໍ່ງໍ ເຮົາເມືອເຂົາເດກະໄດ້ວະ. ມີເມືອນຳບໍ່ ຍ່າໄປ. ເອົາໄປ ໄປຊັ້ນນະ. ເອົາແມ່ເຄິ່ງນະ. ຮະ? ເອີ ມາ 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 ເອົາສາມ ໄດ້ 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 ຈັດ ພ້ອມບໍ່? ໄປ ໄດ້. ຢ້ານກ້ອງຫັ້ນນະ. ໄປ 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 ຂຶ້ນມາ ຂຶ້ນມາ ຂຶ້ນມາ. ບໍ່ຄ່າ ມາທາງເຮືອນເພິ່ນເນາະ ແວ່ສົ່ງເພິ່ນແລ້ວກໍໄປເຮືອນເຈົ້າຈະທາງນັ້ນແຫຼະ. ເອີ ໄດ້ ມັນຍັງລະປົບມານະເນາະ. ວ້າວ ຮອດລຽບຮ້ອຍ. ທຸກຄົນ ສາວພິມກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວເນາະ. ມື້ນີ້ບໍ່ໄດ້ຊື້ຂະໜົມມາຕ້ອນຫຼານຊ້ຳເນາະ. ກົບສາວພິມກໍເຫຼືອຖົງໜຶ່ງທຸກຄົນ. ມັນແຊບ. ຢາຍໃຫ້ເຂົານຳທາງມາແລ້ວທຸກຄົນເລີຍ. ປັນໝູປັນປູກິນເນາະ. ໂອ້ຍ ບັດນີ້ນັບເບິ່ງເງິນກ່ອນ ນັບເບິ່ງເງິນທີ່ວ່າຊິຈ່າຍຄ່າທີ່ວ່າ ອັນເອື້ອຍຝາກເນາະ ໄປຕະຫຼາດ ນ້ອງນັກສາວຝາກ. ແດງລະວັງເດີ. ມັນຊິມີຈຸ່ມ ມັນຊິພໍໄວ້ໃຫ້ເຂົາຢູ່ບໍ່ນີ້ ຈ່າຍມາແລ້ວ. ເພິ່ນບໍ່ຢູ່ເນາະ ເພິ່ນໄປສວນແລ້ວ. ສາວພິມກໍຊິຝາກໄວ້ນຳພໍ່ສາວພິມ ໄວ້ໃຫ້ເພິ່ນເນາະ. ຂອງເອື້ອຍສາວພິມໄດ້ 40 ຂອງຜູ້ໜຶ່ງໄດ້ 36 ພັນ. ເອົາ ບໍ່ຜິດ ຂອງຜູ້ໜຶ່ງໄດ້ 65 ພັນ. ເງິນສາວພິມສະເໝີແລ້ວ ຊື້ມາແລ້ວທຸກຄົນ. ມາວັນນີ້ສາວພິມກໍຂໍຈົບຄລິບພຽງເທົ່ານີ້ນະທຸກຄົນເນາະ. ສະບາຍດີ ແລະກໍສະຫວັດດີເບິດສູ່ຜູ້ທຸກຄົນເນາະ.